ສະບາຍດີທຸກຄົນເນາະ, ມື້ນີ້ເຮົາໄດ້ມີໂອກາດລົງມາເບິ່ງຢູ່ໜ້າເຂື່ອນນ້ຳຊຳເນາະ, ຈຸດທີ່ບ່ອນກັກນ້ຳ ຫຼືວ່າບ່ອນຄູກັນນ້ຳເຂື່ອນຂອງໄຟຟ້ານ້ຳຊຳ A1. ເບິ່ງປັດຈຸບັນນີ້ ນ້ຳຖືວ່າປ່ອຍລົງຫຼາຍເນາະ, ແຕ່ວ່າຍັງຢູ່ລະດັບນີ້ເນາະ. ເຮົາເບິ່ງນຳກັນ. ຈຸດປະສົງມື້ນີ້ເຮົາມາເນາະ, ເຮົາມາເບິ່ງວ່າທາງບໍລິສັດຊິເຮັດແນວໃດເນາະ ກ່ຽວກັບການກັກຂັງນ້ຳ ຫຼືວ່າຂຶ້ນນ້ຳຖ້ວມຢູ່ໃນບໍລິເວນບ້ານເທື່ອແລ້ວເນາະ. ເຮົາມາເບິ່ງນຳກັນ ທາງບໍລິສັດເພິ່ນຊິວ່າແນວໃດ, ເພາະວ່າທາງບ້ານມັນຊິຮຽກຮ້ອງໃຫ້ທາງບໍລິສັດຊົດເຊີຍຄ່າເສຍຫາຍ ຫຼືວ່າທົດແທນຜົນກະທົບທີ່ເກີດຂຶ້ນໃນຊ່ວງແລ້ວນີ້ເນາະ. ນີ້ຈະມີຈຸດພໍ່ແມ່ພີ່ນ້ອງເພິ່ນມາ ໂທມາເນີ ເລີກລົງລອກ. ເນາະ. ນີ້ຈະເປັນຈຸດໜ້າເຂື່ອນທີ່ເຂົາເຈົ້າກັກນ້ຳເນາະ. ຄືເຮົາສັງເກດເຫັນລະດັບນ້ຳເນາະ, ຖ້າຂຶ້ນນີ້ ລົງນີ້ປະມານ 50 ຊັງ. ມາເບິ່ງສາຍໄຟໜ່ອຍ. ດຽວເຮົາຊິມາເບິ່ງທາງລຸ່ມເນາະ, ປັດຈຸບັນນີ້ຖືວ່າສຳເລັດແລ້ວ. ເຮົາເບິ່ງຫົວໄຟ ຫຼືວ່າຈຸດທີ່ຕັ້ງເຮືອນໄຟເນາະ. ຈະເປັນຈຸດຕັ້ງຫົວໄຟ. ນີ້ເຮົາເບິ່ງທາງລຸ່ມຂອງເຮືອນໄຟ ຫຼືວ່າບ່ອນລະບາຍນ້ຳເນາະ, ຈຸດຮູລະບາຍນ້ຳກັນ. ນີ້ຈະເປັນຈຸດບ່ອນລະບາຍນ້ຳ ບ່ອນສາຍໄຟ. ຖືວ່ານ້ຳມາເທື່ອແລກກໍຖືວ່າຫຼາຍເຕີບເນາະ, ຊຸລົງມາລະດັບນີ້ເນາະ. ເບິ່ງປັດຈຸບັນນີ້ເນາະ ຖືວ່າເຂົາເຈົ້າປ່ອຍໄຟລົງແຕ່ອັນຫົວຈັກດຽວເນາະ, ຖືວ່າເຫັນແລ້ວນ້ຳອອກມາ. ຖືວ່າເຮືອນໄຟເນາະ ຈະມີພີ່ນ້ອງຫຼາຍຄົນລົງມາເນາະ ເຮັດ. ຄືດິນບລັອກຢູ່ພຸ້ນ ຊິມັນໃຊ້ໄຟດຽວ. ມັນຈະເປັນຈຸດເຮືອນໄຟ. ຫຼືວ່າພີ່ນ້ອງໃນເຂດແຄມສາຍນ້ຳຊຳທີ່ໄດ້ຮັບຜົນກະທົບຈາກນ້ຳຖ້ວມ ເພິ່ນຈະລົງມາໝົດເນາະ ຢູ່ໃນເຂດບ້ານ ຄືບ້ານເຕົ້າ ພຽງຄູນ ແລ້ວກະນາເກືອເນາະ ທີ່ລົງມາ. ມາເບິ່ງ ກຳລັງເອົາໄມ້ອອກ. ມາເບິ່ງວິທີເຂົາເຈົ້າກວາດໄມ້ໄປໃຫ້ມັນໄຫຼອອກນະ ລະບາຍໄມ້ອອກນະ ຈະມີສາຍດຶງ. ເບິ່ງ ຍັງໄມ້ຍັງຫຼາຍຢູ່ ເພາະວ່າເພິ່ນຊິເອົາໄມ້ລົງຮູເນາະ ກວາດໄມ້ໄປ. ຈະໃຊ້ອັນລະບົບເນາະ ໂຕນີ້ ນີ້ ໂຕນີ້ລາກເນາະ ແມ່ແຮງໂຕນີ້ລາກໄປ ເພາະມັນຈະດຶງບໍ່ລອດເນາະ ເພາະວ່າມັນໃຫຍ່ ມັນຫຼາຍ. ດຽວໄປເບິ່ງບ່ອນລະບາຍນ້ຳເນາະ ທີ່ຍັງບໍ່ທັນ ຈະເປັນຈຸດໜຶ່ງທີ່ເປັນຄູກັນນ້ຳ. ຖືວ່າໄມ້ທີ່ເຂົາເຈົ້າເກັບໄດ້. ບ່ອນປ່ອຍນ້ຳເນາະ ຄືວ່າບ່ອນລະບາຍນ້ຳອອກ ມີແຕ່ຈຸດນີ້ເນາະ ທີ່ເຂົາເຈົ້າປ່ອຍ ແລ້ວກໍປ່ອຍນ້ຳອອກນັ້ນຢູ່ປະມານສອງຮູເນາະ. ທີ່ເຮົາເບິ່ງເຫັນແຕ່ຮູດຽວ ແຕ່ວ່າສອງຮູນັ້ນ ສອງຮູຄືບ່ອນກັກໄຟ. ເບິ່ງແລ້ວນ້ຳທີ່ມັນໄຫຼຊຸລົງມາ ຖືວ່າຂຶ້ນສູງເຕີບ ທຽບໃສ່ຄູກັນນ້ຳຕົວນີ້ເນາະ. ແຕ່ວ່າຖ້າເຂົາເຈົ້າປ່ອຍຍາມໃດນີ້ ນ້ຳອາດຈະກະເດັນໃສ່ເຮືອນໄປເນາະ. ເບິ່ງ ຈັກຊິປຽບທຽບໃຫ້. ເຮົາຈະເບິ່ງທາງເທິງເນາະ ໜ້າເຂື່ອນ ໂອ້ ອ່າງເກັບນ້ຳ. ເບິ່ງວິທີການກວາດຕອນໄມ້ລົງມາຮູ ປ່ອຍນ້ຳເນາະ. ເຮົາຈະເຫັນພີ່ນ້ອງໃນທີ່ໄດ້ຮັບຜົນກະທົບຈາກເຂື່ອນຕົງນີ້ເນາະ ເຂື່ອນໄຟຟ້ານີ້ ເພິ່ນຈະລົງມາຮຽກຮ້ອງໃຫ້ທາງບໍລິສັດເພິ່ນຊົດເຊີຍຄ່າເສຍຫາຍທີ່ຖືກຜົນກະທົບຊ່ວງແລ້ງເນາະ ຫຼືວ່າຊ່ວງນ້ຳຂຶ້ນເທື່ອແລກ. ເນາະ ຈະເປັນການກວາດໄມ້ ຈະໃຊ້ສະລິງຕົວນີ້ເນາະ. ກວາດໄມ້ໄປ. ເພິ່ນລອງກວາດໄປເນາະ. ເນາະ ຈະເປັນພີ່ນ້ອງຄົນທີ່ເຂົາເຈົ້າຫຼັ່ງໄຫຼເຂົ້າມາເນາະ ຈະມີຫຼາຍຄົນທີ່ວ່າເຂົ້າໄປ ພາກັນເຂົ້າໄປ ຍ່າງຂະບວນໄປເນາະ ໄປຫາທາງບໍລິສັດເພິ່ນ ໄປໃຊ້ຄຳຕອບແນວໃດ ເພາະວ່າປະຊາຊົນຮຽກຮ້ອງໃຫ້ມີການຊົດເຊີຍ. ເນາະ ຈະມີພໍ່ແມ່ພີ່ນ້ອງເພິ່ນມາຫຼັ່ງໄຫຼເຂົ້າມາເນາະ ຈະມາພ້ອມກັນໄປຫາທາງບໍລິສັດ. ປັດຈຸບັນນີ້ເຮົາຈະໄປບ່ອນທີ່ທາງບໍລິສັດພັກເນາະ. ນ້ຳມັນຈະປາດ.